ສະບາຍດີທຸກຄົນ, ຕອນນີ້ສວນເຮົາມີມະເຂືອ ມະເຂືອຍາວຂາຍເດີເຈົ້າ. ໂຕນີ້ເປັນມະເຂືອພັນໄທ ແຊບຫວານ ກິນແຊບໆເລີຍ. ຜູ້ໃດຢາກໄດ້ເນາະ ຊື້ໄປກິນ ແລ້ວກໍຊື້ໄປຂາຍຕໍ່ໄດ້ເລີຍເນາະ. ກຳລັງເປັນປິດຫຼາຍເລີຍເດີ. ສວນແມ່ນຢູ່ບ້ານຄັງໄຂເນາະ ບ້ານຄັງໄຂ. ລູກຄ້າຜູ້ໃດທີ່ຊື້ໂລເທົ່າໃດ ທັກມາໄດ້ເນາະ. ອັນນີ້ເປັນປີທຳອິດທີ່ລອງປູກມະເຂືອ. ແມ່ເຖົ້າເປັນຄົນປູກ, ແມ່ເຖົ້າກັບພໍ່ເຖົ້າມາຫົດສວນຊຸມື້ຊຸມື້. ລູກຄ້າຊື້ຊ່ອຍແດ່ເດີ. ມັນເຕ້ຍເນາະ ມັນແບບງາມຫັ້ນນະ ງາມແລ້ວ ກົກຕ່ຳໆ ແລ້ວເປັນໝາກຫຼາຍແທ້ຫຼາຍວ່າ ກໍເລີຍວ່າມັນບໍ່ມີບ່ອນຊີລົງ ເຮັດໃຫ້ມັນບາງໜ່ວຍກໍຄົດເນາະ ແຕ່ວ່າແຊບຫຼາຍເດ້ເນາະ. ເອົາໄປກິນແລ້ວແບບຫວານໆ ແຊບໆ. ໂຕນີ້ເປັນພັນຂອງໄທນະ ທີ່ເອົາມາປູກເນາະ. ມະເຂືອເປັນແລ້ວເນາະ ອີກປະມານ 3-4 ທິດ ໝາກອຶກໍເປັນ. ລູກຄ້າຊື້ຊ່ອຍແດ່ເດີ ຊື້ກັນໂລເທົ່າໃດແລ້ວ ມະເຂືອຍາວນີ້ນະ ແຊບໆນະ. ເອົາໄປຕຳແຈ່ວກໍແຊບ ເຮັດອໍ່ເຮັດຫຼາມກໍແຊບ. ໂຕນີ້ນະ ບໍ່ຂົມບໍ່ເຟື່ອນນະ ກິນແຊບໆ. ຕາມດີເອົາໄປໜຶ້ງເນາະ ເອົາໄປໜຶ້ງແລ້ວກໍມາຟັກໆ ຂົ້ວໃສ່ຊີ້ນໝູເນາະ ແລ້ວກໍເຮັດອັນນ້ຳໜ້າບັກເຜັດໆໃສ່ຫັ້ນນະ ແຊບເນາະ. ອັນຄືແມ່ແຟນນີ້ໄດ້ເຮັດກິນແລ້ວຫັ້ນນະ. ອຸດໜູນຊ່ອຍແດ່ເດີ ຊື້ຊ່ອຍແດ່ ກຳລັງເປັນປິດເລີຍ ຈະໄດ້ຫຼາຍໝື່ນຢູ່ເນາະ ໜ້າຈະປະມານ 2-3 ໝື່ນເນາະ ເພາະວ່າເປັນຫຼາຍເຕີບນະ ເປັນເຕັມສວນເລີຍເນາະ. ນີ້ ງາມແທ້ງາມວ່ານະ ເປັນຕາແຊບຕາແຊບ. ຜູ້ໃດຊື້ອຸດໜູນຊ່ອຍແດ່ເນາະ ຜູ້ໂລສອງໂລກໍໄດ້ ແຖວຄັງໄຂນີ້ ແມ່ຄ້າສົ່ງໃຫ້ເດີເຈົ້າເນາະ. ອຸດໜູນຊ່ອຍແດ່ເດີ ປອດສານພິດນະ ໃສ່ຂີ້ໄກ່ເນາະ ໃສ່ຝຸ່ນທຳມະຊາດ ກິນແຊບໆ. ລູກຄ້າຊື້ຊ່ອຍແດ່ເດີເຈົ້າ.